ສະບາຍດີ ມື້ນີ້ນິທານລາວ BKP Channel ຈະໄປສູນບໍລິຈາກເລືອດເດີພີ່ນ້ອງ. ໄປທຳບຸນ ມື້ນີ້ໄປທຳບຸນເນາະ ໄປບໍລິຈາກເລືອດເພື່ອຊ່ວຍຜູ້ປະສົບເຄາະຮ້າຍເນາະ ຫຼືວ່າຜູ້ທີ່ຕ້ອງການເລືອດເນາະ. ວ່າເລືອດກໍມີຄວາມສຳຄັນຫຼາຍຢ່າງ. ເລືອດໃນພວກທີ່ວ່າຟອກໄຂຫຼັງບໍ ຫຍັງຫັ້ນນະເນາະ ຟອກໄຂຫຼັງ ເກີດອຸບັດຕິເຫດເນາະ ພວກທີ່ຂາດເລືອດ ເພິ່ນຕ້ອງການເລືອດເນາະ. ນີ້ ເອົາ ໄປນຳກັນເລີຍພີ່ນ້ອງ ໄປເບິ່ງນຳກັນເລີຍເດີ.ສະບາຍດີ ສະບາຍດີ ມາຮອດສູນບໍລິຈາກເລືອດແລ້ວເດ້ເນາະ ບໍລິຈາກເລືອດ. ສະບາຍດີເດີນີ້ພີ່ນ້ອງ ນີ້ມາບໍລິຈາກເລືອດເດີພີ່ນ້ອງເດີ ຢູ່ສູນບໍລິຈາກເລືອດ ອົງການກາແດງ ບໍລິຈາກເລືອດຕ້ອນຮັບວັນເກີດຂອງຕົວເອງ. ອັນນີ້ກໍມາບໍລິຈາກເລືອດເນາະ ຫຼາຍພາກສ່ວນ ມາດ້ວຍຄວາມສະໝັກໃຈແດ່ ແລ້ວກໍມາ ບາງພາກສ່ວນກໍມາຕາມອົງການເນາະ ນັກຮຽນ. ອັນນີ້ແມ່ນຢູ່ສູນບໍລິຈາກເລືອດອົງການກາແດງເນາະ. ມີທາດລາວເຂົ້າໄປຂ້າງໃນເນາະ ມີຄົນມາຫຼາຍ 8 ພຶດສະພາເນາະ ວັນສະເຫຼີມສະຫຼອງວັນກາແດງເນາະ. ມື້ນີ້ກໍພໍດີມາ ພໍດີມາເຈີງານເນາະ ງານເພິ່ນຮ່ວມບໍລິຈາກເລືອດ ທາດລາວກໍໄດ້ມາບໍລິຈາກເລືອດ ຢູ່ທີ່ສູນບໍລິຈາກເລືອດເດີພີ່ນ້ອງ. ມີເຂົ້າມີນ້ຳໃຫ້ຟຣີເນາະ ມີເຂົ້າມີນ້ຳໃຫ້ຟຣີ ມີປະກັນໄພອຸບັດຕິເຫດອີກເນາະ. ບໍລິຈາກເລືອດຄັ້ງທີເທົ່າໃດແລ້ວນີ້? ຄັ້ງທີ 12. ຄັ້ງນີ້ກໍເປັນທີ 12 ເນາະ, ຄັ້ງທີ 12 ທ່ານລາວບໍລິຈາກເລືອດເນາະ, ມີຄວາມສະໝັກໃຈມາບໍລິຈາກເດີພີ່ນ້ອງເດີ. ເດີພີ່ນ້ອງ ບໍລິຈາກເລືອດ. ຄົນມາຫຼາຍຢູ່ເດ້ ບໍລິຈາກເລືອດມື້ນີ້. ເອົາ ຂອບໃຈຫຼາຍເດີພີ່ນ້ອງ ຜູ້ໃດເຂົ້າມາແລ້ວບໍ່ທັນໄດ້ກົດໄລ ກົດແຊ ກົດ Subscribe ຝາກກົດໄລ ກົດແຊ ກົດ Subscribe ໃຫ້ນິທານລາວ BKP Channel ແດ່ເດີເນາະ. ມື້ນີ້ກໍມີໂອກາດດີໄດ້ມາບໍລິຈາກເລືອດຢູ່ສູນບໍລິຈາກເລືອດເນາະ ການກາແດງ ຢູ່ນີ້ ມື້ນີ້ກໍມີທັງທະຫານ ຕຳຫຼວດ ນັກຮຽນ ອົງການຈັດຕັ້ງຕ່າງໆ ເພິ່ນກໍໄດ້ເຂົ້າມາບໍລິຈາກເລືອດນຳກັນເນາະ ພີ່ນ້ອງເນາະ. ບາຍບາຍເດີພີ່ນ້ອງ ບາຍບາຍເດີ ພົບກັນໃນ EP ຕໍ່ໄປເນາະ. ຂໍຂອບໃຈຫຼາຍໆເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ.